ໂອ້ຍ ກຳມະການເພິ່ນກະໜັກໃຈຫຼາຍລົບຫຼາຍດາວ ຢ້ານແຕ່ວ່າມີຄວາມຜິດພາດໃນການຢັ້ງຢືນການຕັດສິນໃນການໃຫ້ຄະແນນ. ແຕ່ວ່າ ນະ ໂອກາດນີ້ ຖືວ່າການຕັດສິນຂອງຄະນະກຳມະການ ຖືວ່າເປັນການໂປ່ງໃສສຸດເນາະ. ເພາະສະນັ້ນກະບໍ່ໄດ້ໃຫ້ ບໍ່ໄດ້ແຂກບໍ່ໄດ້ທ່ານ ຫຼືວ່າຄະນະນຳສິລະປະແຕ່ລະພາກສ່ວນນັ້ນເນາະ ກະແມ່ນຕິດຕາມຮັບຟັງໄປນຳກັນເນາະ ຜົນການແຂ່ງຂັນປະກວດສິລະປະວັນນະຄະດີ. ເຈົ້າ ຂໍອະນຸຍາດປະກາດຜົນການແຂ່ງຂັນ ການປະກວດແຂ່ງຂັນສິລະປະວັນນະຄະດີທົ່ວເມືອງສະໜາມໄຊ ໃນໂອກາດນີ້ຖືວ່າຜົນອອກມາທີ່ຮຽບຮ້ອຍແລ້ວ. ອັນດັບທີ 3 ກ່ອນຊິປະກາດ ຂໍເຊີນແຕ່ລະຄະນະເນາະ ເຂົ້າມາຢືນແຖວກ່ອນເນາະ ໂດຍສະເພາະກະທາງອັນນັ້ນ ນັກຮ້ອງ ມີທັງທ່ານ ທັງເບິດເນາະ ທັງເບິດມາຢືນເປັນແຖວກ່ອນເນາະ ຈັ່ງຊິປະກາດຜົນຂອງການແຂ່ງຂັນ. ເຊີນ ເສຍບໍ່ໄຫ້ໄດ້ບໍ່ຫົວເກມກິລາເພິ່ນວ່າ ປຽບເໝືອນເກມກິລາເນາະ ສຳລັບອັນນ່າ ການແຂ່ງຂັນສິລະປະ. ເຊີນອັນນ່າ ນັກຮ້ອງແຕ່ລະພາກສ່ວນເນາະ ນັກຮ້ອງແຕ່ລະພາກສ່ວນ ເຊີນຢືນລຽນແຖວກັນກ່ອນເນາະ ເພື່ອປະກາດຜົນຂອງການແຂ່ງຂັນ. ເຈົ້າ ເຊີນ ນັກຮ້ອງແຕ່ລະພາກສ່ວນ ເຊີນເດີ ມາດ້ວຍຄວາມໝັ້ນໃຈໂລດເນາະ ມາດ້ວຍຄວາມໝັ້ນໃຈ. ເຈົ້າ ອັນສຳລັບອັນນ່າ ສິລະປະທີ່ມາຈາກໂຮງຮຽນ ມສ ນ້ຳປາ ຫຼືວ່ານັກຮ້ອງເນາະ ໃນບົດເພງຮ້ອງລວມໝູ່ ຂໍອະນຸຍາດຕົວແທນໜຶ່ງທ່ານເນາະ ຄັດເລືອກເອົາໃນຫົວໜ້າທີມໜຶ່ງທ່ານ. ເຈົ້າ ພົບກັນລະບໍ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ເຊີນ ຖືວ່າທັງໝົດມີຢູ່ 18 ທ່ານ 18 ທ່ານ ແຕ່ວ່າຂາດໄປສອງທ່ານ ມາຮອດຢູ່ແຕ່ບໍ່ອຳນວຍຄວາມສະດວກທາງດ້ານສຸຂະພາບ. ເຊີນ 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 ຢ່າລືມຖ່າຍຮູບຖ່າຍພາບເດີ ອັນທັງ ທວທ ເຮົາ ທັງທ່ານສຳນານໄປໃສແຫຼະ ຕອນນີ້ຕອນຜົນງານຂອງບັນດາແຂກບັນດາທ່ານເນາະ ກັນໃຈເລິກໆ ຕອນບັນດາແຂກບັນດາທ່ານ ຕອນນີ້ຖືວ່າຜົນຫວຍອອກມາແລ້ວທີ່ຮຽບຮ້ອຍເນາະ. ລາງວັນປະເພດທີ 3 ໄດ້ແກ່ ຕົກໃຈເບິດບາດນີ້ເນາະ. ເອົາ ບັນດາທ່ານເດົາໆ ຊິເດົາໆເບິ່ງວ່າແມ່ນທ່ານໃດ ທ່ານໃດ ຮູ້ບໍ່? ປະເພດທີ 3 ນັກຮ້ອງສຽງດີທີ່ເຂົ້າຮ່ວມປະກວດແຂ່ງຂັນ ປະເພດທີ 3 ໄດ້ແກ່ ທ້າວເຮືອງໄຊ ໄຊຄຳດີ. ຂໍເຊີນບ່າວໜ້າ ສອງບາດເກົ້າ ອັນດັບທີ 3. ອັນດັບທີ 2 ໄດ້ແກ່ ໄດ້ເນາະ ອັນດັບທີ 2 ອັນດັບທີ 2 ໄດ້ແກ່ ຮ້ອຍເອກ ສຸກກັນ ພູວັງໄຊ ມາຈາກກອງບັນຊາການທະຫານເມືອງສານໄຊ ຢູ່ໃນຜົນງານສຽງເພງ ລານ້ອງໄປເປັນທະຫານ. ອັນດັບທີ 1 ໄດ້ແກ່ ໄດ້ແກ່ ທ້າວ ລືນາງ ໂອ້ ເດົາຖືກເນາະ ໄດ້ແກ່ ທ້າວ ຄຳເມືອງ ພອນເພັດແກ້ວ ຢູ່ໃນຜົນງານສຽງເພງສະເໜ່ເມືອງລາວເນາະ ສົ່ງຕົວແທນໜຶ່ງທ່ານຈາກບ້ານດາກສະໝໍ ຖືວ່າຄວ້າລາງວັນອັນດັບທີ 1. ຖັດຈາກນັ້ນໄປກະອັນດັບທີ 4 ກະຈະເປັນທ່ານສົມສຸກ, ອັນດັບທີ 5 ກະຈະເປັນທ່ານວັນດວງໄຊ, ທ່ານນາງບົວພາ ແລະກະຕໍ່ໆໄປ ຖືວ່າຈັດຢູ່ໃນອັນດັບລາງວັນຊົມເຊີຍເນາະ. ເພາະສະນັ້ນ ບັນດາທ່ານທີ່ໄດ້ລາງວັນປະ ທີມໜຶ່ງ ສອງ ສາມ ຫຼືວ່າຊະນະເລີດນັ້ນ ຖອຍຫຼັງສີ່ບາດກ້າວ ຖອຍຫຼັງຄືນສີ່ບາດກ້າວ ເຈົ້າ ຖອຍຫຼັງສີ່ບາດກ້າວ ເຈົ້າ ໂອເຄ ເພື່ອເຮັດໃຫ້ງານປະກວດການແຂ່ງຂັນຂອງພວກເຮົາໃນມື້ນີ້ເນາະ ເຖິງແມ່ນວ່າຈະມີຂອງຂວັນລາງວັນ ຍ້ອມນ້ຳຈິດນ້ຳໃຈອັນເລັກໆນ້ອຍໆ ແຕ່ກໍເປັນຮູບການໜຶ່ງ ເພື່ອເປັນການຊຸກຍູ້ ແລະ ການພັດທະນາຕົນເອງໃນຕໍ່ໄປ. ສະນັ້ນ ນະໂອກາດນີ້ ຂ້າພະເຈົ້າຂໍອະນຸຍາດຮຽນເຊີນທາງອະນຸກຳມະການເຮົາພ້ອມແລ້ວບໍ່? ທັງສະຫຼະສາດ ສອງວັດເຮົາ ໃຫ້ເຊີນມາທາງພີ້ເນາະ ທາງໜ້າເວທີເລີຍ ເຈົ້າ ເຊີນມາທາງໜ້າເວທີ ສຳລັບໃຫ້ຈັບຖືກເດີ ຈັບຖືກເນາະ ອາດຈະເປັນນັກຮ້ອງສຽງດີ. ລາງວັນຊົມເຊີຍ ຂໍຖືເປັນກຽດຮຽນເຊີນທັງທ່ານ ເສີມສະໄໝ ໄຊຄຳດີ ໃຫ້ກຽດ ທ່ານ ເສີມສະໄໝ ໄຊຄຳດີ ກຳມະການພັກເມືອງ ຫົວໜ້າຫ້ອງການ ທວທ ເມືອງ ພ້ອມທັງເປັນຮອງອະນຸກຳມະການໂຄສະນາ ແລະ ຂະບວນການ ໃຫ້ກຽດຂຶ້ນມອບຂອງຂວັນລາງວັນໃຫ້ນັກຮ້ອງສຽງດີໃນລາງວັນຊົມເຊີຍ. ຂໍສຽງຕົບມືແດ່. ໂອ້ ເຈົ້າ ແຕ່ວ່າບັນຍາກາດໃນການແຂ່ງຂັນ ຖືວ່າເປັນຂະບວນຟົດຟື້ນເນາະ ຕົວເມືອງສານໄຊຂອງພວກເຮົາໄດ້ສົ່ງເຂົ້າຮ່ວມປະກວດ ເພື່ອເວົ້າໄດ້ວ່າເປັນຄັ້ງທີໜຶ່ງເນາະ ທີ່ເມືອງເຮົາໄດ້ຈັດຂຶ້ນ ໂດຍເປັນການເປີດກວ້າງທົ່ວເມືອງສານໄຊຂອງພວກເຮົາ ເພື່ອເປັນການຂະໜັບຮັບຕ້ອນວັນສຳຄັນຕ່າງໆຂອງພັກຂອງຊາດເນາະ ໂດຍສະເພາະກໍເປັນການຂະໜັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສານໄຊຄັ້ງທີ 14 ທີ່ຈະໄດ້ໄຂຂຶ້ນໃນເວລາອັນມໍ່ໆນີ້ເນາະ. ສະນັ້ນເຮັດໃຫ້ບັນຍາກາດຂອງພວກເຮົາມີຄວາມເບີກບານມ່ວນຊື່ນເນາະ ເປັນຂະບວນຄຶກຄື້ນ ແລະ ເບີກບານມ່ວນຊື່ນ ແຕ່ວ່າ ເຈົ້າ ໄດ້ແລ້ວບໍ່ມິງ? ໄດ້ແລ້ວ ໄດ້ແລ້ວ. ມາເຮັດໄດ້ເວີຍ ມັນສົມບູນສົມບັດເດ້ ນັກຂ່າວ ນັກຂ່າວເຮົາເຮັດເປັນຈັ່ງໃດ ມັນກໍສະບາຍເປັນຈັ່ງໃດ. ເອົາ ພະຍາຍາມນ້ອງນະ ເອົາ ໄປແລ້ວ ຄວາມມ່ວນເດ້. ໄດ້ ໄດ້ແລ້ວ ມ່ວນ ມ່ວນຢູ່. ເຈົ້າ ເຊີນຖ່າຍຮູບພາບຮ່ວມກັນເນາະ. ເຊີນທາງທ່ານເສີມສະໄໝຢືນຢູ່ຈຸດກາງ ແລ້ວກໍຫຍັບເຂົ້າ ເຂົ້າກັນເນາະ ຫຍັບເຂົ້າໃກ້ໆກັນ. ອາກາດກໍໜາວແດ່ວ່າຊັ້ນ ຫຍັບເຂົ້າໃກ້ໆກັນ ເພື່ອເຮັດໃຫ້ມີຄວາມອົບອຸ່ນທາງດ້ານຈິດໃຈ ແລະກໍຮ່າງກາຍໄປພ້ອມ. ເຊີນເກັບພາບຈາກອັນນັກຂ່າວແຂວງເຮົາເນາະ ຢູ່ ມື້ນີ້ເພິ່ນບໍ່ໄດ້ຖືກອງໃຫຍ່ມາ ເອົາກອງນ້ອຍ. ເອົາ ໄດ້ແລ້ວບໍ່ມືກອງ? ເຈົ້າ ໄດ້ແລ້ວ ຂໍສຽງຕົບມືຊົມເຊີຍອີກເທື່ອໜຶ່ງເນາະ ໃຫ້ແກ່ນັກຮ້ອງສຽງດີທີ່ໄດ້ຄວ້າລາງວັນ ຫຼືວ່າໄດ້ລາງວັນຊົມເຊີຍ. ກ້ອງແບັດເບິດບໍ່? ມື້ນີ້ຕິດຂັດຫຼາຍຢ່າງ ນັບແຕ່ມືກອງກໍຍັງຕິດຂັດໄປພ້ອມ. ໂອ້ຍ ຄືໂຄສົກເວົ້າຫັ້ນແຫຼະ ສັດສີ່ຕີນກໍຍັງຮູ້ປະຫຼາດ ເພິ່ນວ່າຄົນນັກປາດກໍຍັງຮູ້ຫຼົງລືມ. ເອົາ ໂອເຄແລ້ວເນາະ. ກໍໄດ້ແລ້ວບໍ່? ກໍຢ່າລືມສົ່ງມາຫາ ແລ້ວກໍລົງໃສ່ເຟສລາຍ ຫຼືວ່າໃນກຸ່ມຂອງນັກຮ້ອງເຮົາ. ໂອເຄ ສະນັ້ນ ຕໍ່ໄປຖືເປັນການມອບຂອງຂວັນລາງວັນໃຫ້ແກ່ຜູ້ທີ່ໄດ້ຊະນະເລີດ ຮອງຊະນະເລີດ ແລະ ອັນດັບທີສາມ ກ້າວຂຶ້ນໜ້າສາມບາດກ້າວ. ບ່ອນສີແຈ້ງໆແດ່ ຫຼືວ່າສີກໍໄດ້ ບໍ່ເປັນຫຍັງເນາະ ເບິ່ງຕາມສະຖານທີ່ ເພື່ອເປັນການເກັບພາບເນາະ ບໍ່ແມ່ນອື່ນດອກ ເປັນການເກັບພາບ. ຖ້າວ່າມືດຫຼາຍກໍເຮັດໃຫ້ພາບເຮົາບໍ່ສວຍງາມ. ຊິຫຍັບໆເຂົ້າກັນກໍໄດ້ ເຈົ້າ. ສະນັ້ນ ໃນໂອກາດນີ້ ຂ້າພະເຈົ້າຂໍຖືເປັນກຽດຮຽນເຊີນທັງທ່ານ ບົວລາ ພັດມີໄຊ ຄະນະປະຈຳພັກເມືອງ ຜູ້ຊີ້ນຳວຽກງານຂົງເຂດວັດທະນະທຳ ແລະ ສັງຄົມ ໃຫ້ກຽດຂຶ້ນມອບຂອງຂວັນລາງວັນອັນດັບທີໜຶ່ງ ຫຼືວ່າຊະນະເລີດ ຮອງຊະນະເລີດ ແລະ ອັນດັບທີສາມ ໃນໂອກາດນີ້ໃຫ້ແກ່ທາງນັກຮ້ອງສຽງດີ. ສຳລັບສິລະປະວັນນະຄະດີ ບາງທ່ານຮູ້ແລ້ວບໍ່ ຄະແນນຂອງຕົວເອງເປັນແນວໃດ ໝັ້ນໃຈແລ້ວບໍ່? ຕ່າງຝ່າຍກໍຕ່າງມີຄວາມໝັ້ນໃຈເນາະ ແຕ່ວ່າຕອນນີ້ບໍ່ມີໃຜຮູ້ນອກຈາກຄະນະກຳມະການຕັດສິນ ແລະກະໂຄສົກເອງເນາະ ແລ້ວພິທີກອນ. ຖືວ່ານັກຮ້ອງທີ່ຄວ້າແຊ້ມໄລຍະຜ່ານມາ ຖືວ່າທັງນັກຮ້ອງທີ່ໄດ້ອັນດັບໜຶ່ງໃນມື້ນີ້ ແມ່ນໄດ້ເຄີຍມີປະສົບການໃນການປະກວດມາແລ້ວເນາະ ຖືວ່າສອງສາມຄັ້ງ ເຄີຍປະລາໄຊສອງຄັ້ງ ແລະ ເຄີຍໄດ້ໄຊຊະນະສອງຄັ້ງ ຖືວ່າສົມກັບຄວາມມຸ່ງມາດປາດຖະໜາ ແລະ ຄວາມຕັ້ງໃຈເນາະ. ຂໍສຽງຕົບມືຊົມເຊີຍອີກເທື່ອໜຶ່ງ. ໂອ້ ບັນຍາກາດບໍ່ໃຫ້ງຽບເຫງົາ ເພິ່ນວ່າເນາະ ສິລະປະວັນນະຄະດີມັນຕ້ອງມີຄວາມຍິ້ມແຍ້ມແຈ່ມໃສ ເບີກບານມ່ວນຊື່ນຕະຫຼອດເວລາ. ຕໍ່ໄປ ຈະໄດ້ແຈ້ງຜົນຂອງການແຂ່ງຂັນສິລະປະວັນນະຄະດີ ເຊິ່ງມີທັງໝົດຜູ້ເຂົ້າຮ່ວມການປະກວດແຂ່ງຂັນ 11 ລາຍການ ຫຼືວ່າຄະນະເນາະ 11 ຄະນະທີ່ເຂົ້າຮ່ວມການແຂ່ງຂັນ. ໃນນັ້ນຈະຄວ້າອັນດັບໜຶ່ງຫາອັນດັບສາມ ມີຢູ່ສາມຄະນະເທົ່ານັ້ນເນາະ. ໃນນັ້ນອາດຈະເປັນລາງວັນຊົມເຊີຍ. ອັນດັບທີສາມໄດ້ແກ່ ໄດ້ແກ່ ຄະນະໃດເນາະ? ຄະນະໃດເນາະ? ລອງເດົາໆ ຊິເດົາໆແດ່. ໄດ້ແກ່ ໂຮງຮຽນ ມ ຈະເລີນໄຊ ຢູ່ໃນບົດຟ້ອນທີ່ມີຊື່ວ່າ ວິຖີຊີວິດຂອງສາວຜູ້ດອຍ. ຂໍສຽງຕົບມືໃຫ້ແກ່ຜູ້ໄດ້ຊະນະອັນດັບທີສາມ. ເອົ້າ ອັນສິລະປະເພິ່ນບໍ່ທັນໄດ້ຢືນເນາະ ຂໍອະໄພ. ຮຽນເຊີນຕາງໜ້າແຕ່ລະຄະນະໜຶ່ງທ່ານເນາະ ແຕ່ລະຄະນະໜຶ່ງທ່ານ. ມີຢູ່ 11 ຄະນະ 11 ທ່ານຕາງໜ້າ. ເຈົ້າ ຂໍອະໄພນຳບັນດາທ່ານ. ເອົາ ເຊີນເດີ ແຕ່ລະຄະນະ. ຢືນຄືກັນກັບນັກຮ້ອງຫັ້ນແຫຼະເນາະ. ອອກມາພ້ອມກັນ ອອກມາພ້ອມກັນ. ເຊີນອອກມານຳກັນ. ແຕ່ວ່າຕອນນີ້ຍັງອີກສອງຄະນະບໍ່ທັນໄດ້ປະກວດ ກໍທຳໃຈເອົາໄວ້ເນາະ. ບໍ່ຮູ້ວ່າຄະນະໃດຊິໄດ້ ຄະນະໃດຊິບໍ່ໄດ້ ກໍເສຍບໍ່ໃຫ້ໄດ້ບໍ່ຫົວເພິ່ນວ່າ. ເອົາ ເຊີນຕາງໜ້າແຕ່ລະຄະນະ ມາແລ້ວສີ່ຄະນະ ຫ້າຄະນະ ຫ້າຄະນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດຄະນະ. ຊິຫຍັບໆ ອັນໃກ້ໆກັບດອກໄຟພຸ້ນກໍໄດ້ ອີງໃສ່ສະພາບເນາະ. ຫຍັບຊິໃກ້ໆດອກໄຟພຸ້ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ອ້າວ ຍັງອີກສອງຄະນະ. ຂໍອະນຸຍາດອ່ານເນາະ. ມຕ ນ້ຳງ່ອນມາແລ້ວບໍ່? ຄະນະສາວໜຸ່ມບ້ານມີໄຊມາແລ້ວບໍ່? ແລ້ວກະ ມສ ນ້ຳງ່ອນ ມສ ນ້ຳປາ ມສ ນ້ຳປາມີສອງຄະນະເນາະ. ແລ້ວກະມີຕາດແສງ ມີອັນໂຮງຮຽນປະຖົມນັກຮຽນສາຍນ້ຳປາ ມຕ ຈະເລີນໄຊ ມິດຕະພາບ ສາວ ມ.ປາຍ ມີຄະນະບໍລິຫານງານສາວໜຸ່ມເມືອງ. ເອົາ ມາຄົບຄະນະແລ້ວບໍ່? ຫຍັບໃກ້ໆກັນກໍໄດ້ເນາະ ຢືນຫ່າງຫຼາຍ ຫຍັບໃກ້ໆກັນ. ແບບສິລະປະ ບໍ່ຕ້ອງເວົ້າເລື່ອງຄວາມງາມເນາະ. ຫຍັບເຂົ້າຫາກັນອີກໜ້ອຍໜຶ່ງ ຫ່າງຫຼາຍ ເຈົ້າ. ສະນັ້ນ ອັນດັບທີສາມໄດ້ປະກາດໄປແລ້ວ ກ້າວຫຼ້າສອງບາດກ້າວ ຈາກໂຮງຮຽນ ມຕ ຈະເລີນໄຊ. ກ້າວໜ້າ ກ້າວຂຶ້ນໜ້າສອງບາດກ້າວ. ເຊິ່ງ ໂອເຄ ອັນດັບທີສອງໄດ້ແກ່ ໂຮງຮຽນ ໄດ້ແກ່ ເອົາທາງໃດເນາະ? ຄະນະໃດໝັ້ນໃຈຍົກມືຂຶ້ນ. ທຸກຄະນະຕ້ອງໄດ້ໝັ້ນໃຈເບິດໃນຕົວເອງເນາະ. ໄດ້ແກ່ ໂອ້ຍ ໜັກໃຈ ຜູ້ຕັດສິນກໍໄດ້. ອັນດັບທີສອງໄດ້ແກ່ ຮອງຊະນະເລີດໄດ້ແກ່ ມິດຕະພາບສາວ ມ.ປາຍ ກ້າວໜ້າສອງບາດກ້າວ. ແລະ ອັນດັບທີໜຶ່ງ ໃນລະດູການແຂ່ງຂັນກິລາ ຂໍອະໄພ ການແຂ່ງຂັນ ການປະກວດແຂ່ງຂັນສິລະປະວັນນະຄະດີທົ່ວເມືອງສານໄຊຂອງເຮົາ ໄດ້ອັນດັບຊະນະເລີດເນາະ ຊະນະເລີດ ແລະ ຄອງແຊມ ໄດ້ແກ່ ໄດ້ແກ່ ໂຮງຮຽນ ໄດ້ແກ່ ຄະນະບໍລິຫານງານສາວໜຸ່ມເມືອງ. ຂໍສຽງຕົບມືດັງໆ. ກ້າວໜ້າຂຶ້ນ ສອງບາດກ້າວ. ຖືວ່າໄດ້ເຫັນຊົມໜ້າຊົມຕາຂອງຕົວແທນໃຫ້ແກ່ແຕ່ລະຄະນະທີ່ໄດ້ເຂົ້າຮ່ວມປະກວດການແຂ່ງຂັນເນາະ. ເພາະສະນັ້ນ ເຊີນທາງອັນຄະນະທີ່ໄດ້ລາງວັນ ຂອງຂວັນລາງວັນອັນດັບທີໜຶ່ງ ອັນດັບຮອງຊະນະເລີດ ແລະ ຊະນະເລີດ ຖອຍຫຼັງສອງ ສາມບາດກ້າວເນາະ ສາມບາດກ້າວ. ຖ້າບໍ່ເຖິງ ຖອຍໃຫ້ມັນສຸດກໍໄດ້ ເອົາມັນສີ່ບາດກ້າວ. ໂອເຄ ສ່ວນວ່າລາງວັນຊົມເຊີຍ ຈະແມ່ນຮັກສາໄລຍະແຖວຄືເກົ່າ ຄູ່ແຖວ. ສະນັ້ນ ເພື່ອເປັນການສືບຕໍ່ມອບຂອງຂວັນລາງວັນຊຸກຍູ້ໃຫ້ສິລະປະວັນນະຄະດີຂອງພວກເຮົາໃນມື້ນີ້ ໃນຄ່ຳຄືນນີ້ ຂ້າພະເຈົ້າຂໍອະນຸຍາດຮຽນເຊີນທ່ານ ບົວຄຳ ຮຽງລະເຢ ຄະນະປະຈຳພັກເມືອງ ຫົວໜ້າຄະນະໂຄສະນາອົບຮົມເມືອງ ທັງເປັນຜູ້ຊີ້ນຳວຽກງານໂຄສະນາ ແລະ ຂະບວນການເນາະ ໃຫ້ກຽດຂຶ້ນມອບ. ຂໍສຽງຕົບມືຊົມເຊີຍ. ບັນຍາກາດຕິດຕາມຮັບຊົມເບີກບານມ່ວນຊື່ນນຳກັນ ພາຍຫຼັງທີ່ສຳເລັດພິທີຂອງພວກເຮົາເນາະ. ຫຼືວ່າບັນດາແຂກບັນດາທ່ານທີ່ເຂົ້າຮ່ວມຢູ່ຈຸດນີ້ ຢາກຊຸກຍູ້ສິລະປະວັນນະຄະດີຂອງພວກເຮົາ ສາມາດສະໜັບສະໜູນເນາະ ອຸປະຖຳຄ້ຳຊູ ຄົນລະໄມ້ຄົນລະມືກໍບໍ່ເປັນຫຍັງເນາະພີ່ນ້ອງ ບັນດາແຂກບັນດາທ່ານ. ອັນນີ້ກໍຖືວ່າການຕັດສິນຄະແນນຂອງຄະນະກຳມະການທັງຫ້າທ່ານເນາະ ດ້ວຍຄວາມຍຸຕິທຳ ແລະ ກໍໂປ່ງໃສ ແຕ່ວ່າບັນດາທ່ານກໍຊິສາມາດວັດແທກ ແລະ ກໍປະເມີນຕົວເອງໄປໂດຍດີເນາະ ແຕ່ກໍບໍ່ຫຼ້າບໍ່ສວຍ ຍັງມີຫຼາຍໆໂອກາດ ຫຼາຍໆຄັ້ງ ທີ່ພວກເຮົາຈະຈັດງານປະກວດແຂ່ງຂັນສິລະປະກັນເອງໃນຄັ້ງຕໍ່ໄປ. ເອົາລະ ຂໍສຽງຕົບມືຊົມເຊີຍອີກເທື່ອໜຶ່ງ. ເອົາເຊີນຄະນະທີ່ໄດ້ຮັບລາງວັນອັນດັບ ໜຶ່ງ ສອງ ສາມ ກ້າວໜ້າຂຶ້ນສອງບາດກ້າວ. ເຈົ້າ ສະນັ້ນໃນໂອກາດນີ້ກໍຂໍຮຽນເຊີນທາງທ່ານບຸນເຕັມ ໄຊຍະສິນ ຮອງເລຂາພັກເມືອງເນາະ ປະທານກວດກາພັກລັດເມືອງ ໃຫ້ກຽດຂຶ້ນມອບຂອງຂວັນລາງວັນໃນໂອກາດນີ້ ຂໍຮຽນເຊີນ. ໂອ້ ແພ້ຫຼາຍອີ່ຫຼີເນາະ ເນາະ. ມອບທາງພຸ້ນກ່ອນ ມອບທີສອງກ່ອນ ທີສອງກ່ອນ ທີໜຶ່ງ ມອບທີສອງ ໃຫ້ຢືນຢູ່ທາງກາງ. ພິເສດກວ່ານັ້ນກະສະແດງຄວາມຂອບໃຈໃຫ້ທັງຄະນະນຳ ຄູຝຶກແອບສິລະປະແຕ່ລະພາກສ່ວນ ທີ່ໄດ້ສະຫຼະໂອກາດຍາດເວລາເຂົ້າມາຮ່ວມງານເນາະ. ຈັ່ງໃດກໍຂໍໃຫ້ໄດ້ອົກຕົກໃຈ ຍັງມີໂອກາດໜ້າຂ້າງໃນ ພວກເຮົາຈະຮ່ວມການແຂ່ງຂັນ. ເຈົ້າ ເອົາ ຂໍສຽງຕົບມືຊົມເຊີຍອີກເທື່ອໜຶ່ງ. ເຈົ້າ ກໍຂອບອົກຂອບໃຈນຳປະທານການຈັດງານເນາະ ຄະນະພັກຄະນະນຳນັກແລງຂອງເມືອງ ມື້ນີ້ກໍໄດ້ສະຫຼະເວລາອັນມີຄຸນຄ່າເຂົ້າມາຮ່ວມງານ ຈົນສຳເລັດເສັດສິ້ນໃນງານປະກວດແຂ່ງຂັນສິລະປະ.